ຕອນນີ້ມັນຍັງບໍ່ທັນຮູ້ໂຕໃດ ວ່າບ່າວຮຽງກຳລັງຈອບເບິ່ງມັນຢູ່ນີ້ທຸກຄົນ. ມັນກິນ ມັນຖິ້ມລົງຫຼາຍຂະໜາດທຸກຄົນ. ອັນນີ້ລະເຂົາເອີ້ນວ່າມາໃຊ້ຊີວິດຢູ່ໃນປ່າ ມາກິນເຂົ້າປ່າ. ໂອ້ ໂຕບັກໃຫຍ່ມັນເລີຍ. ກາບທັກທາຍສະບາຍດີຍາມແລງທຸກຄົນ. ມື້ນີ້ກະຖືວ່າເປັນມື້ທີສາມແຫຼະ ຫຼືວ່າຄືນທີສາມແຫຼະທຸກຄົນເອີຍ ທີ່ເຮົາໄດ້ລົງມາໃຊ້ຊີວິດຢູ່ໄຊນວນວ່າຊັ້ນຊະ. ແລະມື້ນີ້ເຮົາຊິໄປນັ່ງຫ້າງອີກຄືເກົ່າທຸກຄົນເອີຍ ເພາະວ່າຄືນທີ່ແລ້ວນະ ເຮົາໄປນັ່ງຫ້າງນະ ມັນບໍ່ມາ ມັນບໍ່ມາ ແລ້ວມັນບໍ່ເຂົ້າທຸກຄົນເອີຍ. ມີແຕ່ວ່າເຮົາຊິໄປຫາເບິ່ງຕົ້ນໃໝ່ ແລ້ວກະຊິໄປຫາເບິ່ງທຳເລດີໆ ໃຫ້ມັນດີກວ່າເກົ່າອີກ ແລ້ວກະຊິຂຶ້ນນັ່ງຫ້າງອີກຄືເກົ່າທຸກຄົນ. ກະຖືວ່າເປັນລອບແກ້ມືຫັ້ນແຫຼະທຸກຄົນ ມື້ນີ້ນະ. ຈະເປັນຈັ່ງໃດ ມື້ນີ້ກະບ່າວຮຽງໄປຄົນດຽວອີກທຸກຄົນເອີຍ. ຈາກທີ່ເຮົາເຄີຍໄປຫຼາຍຄົນແລ້ວມັນບໍ່ໝານ ຈັກຈັ່ງໃດ ບໍ່ຄືໄປຄົນດຽວ ໄປຄົນດຽວສະບາຍກວ່າອີກ ຄ່ອງຕົວກວ່າອີກທຸກຄົນເອີຍ. ຈົ່ງໄວ້ກິນຫຼາຍເທື່ອແດ່ຕິ ກິນໂລດຮູດຖິ້ມລົງ ຖິ້ມລົງ. ໄປແລ້ວ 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 ມັນປຸກ ໄປແລ້ວ ໄປແລ້ວ ໄປແລ້ວທຸກຄົນ. ໂອ້ ຕິດເທີໂບໄປເລີຍ ຕາຢາກຫົວພຸ້ນນະ ໄປແລ້ວ. ມັນກິນຈົນອີ່ມນີ້ທຸກຄົນເອີຍ ໝາກເດືອຍໄກ່ຫຼາຍຂະໜາດ ມັນກິນແລ້ວມັນຮູດຖິ້ມລົງ ຖິ້ມລົງ ເສຍດາຍມັນ. ໂອ້ ແນວນີ້ແຫຼະນິໄສຂອງລີງທຸກຄົນ ມັນບໍ່ໄດ້ກິນຊື່ໆ ມັນກິນແລ້ວມັນຮູດຖິ້ມງາມນີ້. ເອົ້າ ດຽວເຮົາຊິຂຶ້ນນັ່ງຫ້າງກ່ອນບາດນີ້ທຸກຄົນ. ຄ່ຳແລ້ວ ມີແຕ່ລີງທຸກຄົນເອີຍ ເປັນ 40-50 ໂຕ ຕົ້ນໝາກເດືອຍໄກ່ນີ້ມີແຕ່ລີງ ມັນຂຶ້ນກິນນະ ລີງຫຼາຍອີ່ຫຼີທຸກຄົນ. ໂດດໄປທາງນັ້ນເດ້ ຢູ່ເທິງ ມີແຕ່ລີງທຸກຄົນ ຫຼາຍອີ່ຫຼີ. ໂອ້ ໄປແລ້ວ ພຸ້ນນະ ມີແຕ່ໂຕໃຫຍ່ໆ ທຸກຄົນເອີຍ ລີງພຸ້ນ ມີແຕ່ໂຕສະໝາ ສະໝາ ໂຕບັກໃຫຍ່ໆ ມີຢູ່ 40-50 ໂຕທຸກຄົນ ມີແຕ່ລີງ ໄປເລິກອີ່ຫຼີພຸ້ນນະ ພຸ້ນ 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 ພຸ້ນ. ຝູງລີງຫຼາຍໂຕແບບນີ້ນີ້ ແຮ່ງຍິ່ງເປັນການດີທຸກຄົນເອີຍ ເພາະວ່າລີງນີ້ມັນກິນໝາກໄມ້ ມັນກິນໝາກເດືອຍໄກ່ ມັນກິນແລ້ວມັນຊິຖິ້ມລົງມາ ໜ່ວຍໃດທີ່ມັນສຸກ ມັນບໍ່ສຸກ ມັນຖິ້ມລົງມາ ຖິ້ມລົງມາ ແລ້ວຍາມກາງຄືນນະ ສັດປ່າມັນເຂົ້າມາ ມັນມາເກັບກິນບາດນີ້ ປະເພດໝູ ປະເພດຫຍັງນະ ລີງມັນຖິ້ມລົງມາແລ້ວ ໝູປ່າມັນມາ ມັນຊິມາເກັບກິນບາດນີ້ທຸກຄົນ. ໄດ້ການ ເຮົາຊິຂຶ້ນນັ່ງຫ້າງຢູ່ນີ້ ນີ້ ຊິຂຶ້ນນັ່ງຫ້າງຢູ່ນີ້ ມີແຕ່ໂຕໝາກເດືອຍໄກ່ເບິດ. ໂຕນີ້ໂຕ ບ່ອນທີ່ອ້າຍສົມພິດມານັ່ງ ດຽວລີງມັນມາເກັບກິນ ມັນຖິ້ມລົງ ມັນຍັງກໍຊິນັ່ງຢູ່ນີ້. ລອບນີ້ລອບແກນທຸກຄົນ. ຄວາມສູງປະມານ 6 ແມັດ ໝາກຫຍັງຂຶ້ນພູນີ້ ປະມານ 6 ແມັດ. ຢູ່ທາງລຸ່ມນີ້ມີແຕ່ໝາກເດືອຍໄກ່ ລີງມັນກິນແລ້ວມັນຖິ້ມລົງທຸກຄົນເອີຍ. ນີ້ ແຕ່ກະເຮົາຕ້ອງມາລຸ້ນອີກວ່າ ບັກເວີນີ້ມັນຊິເຂົ້າບໍ່ມື້ແລງ ເພາະວ່າມັນມີຫຼາຍກົກທຸກຄົນເອີຍ. ຢ້ານມັນເປັນແບບເກົ່າ ຢ້ານມັນເປັນຄືມື້ວານນີ້ ເພາະວ່າມື້ວານນີ້ໝາກເດືອຍໄກ່ມັນມີຫຼາຍກົກ ໝູມັນເລືອກກິນທຸກຄົນ ມັນບໍ່ມາເຂົ້າຕົ້ນບັກຮຽງ. ແຕ່ວ່າມື້ນີ້ບັກຮຽງມານັ່ງຢູ່ອີກຕົ້ນໜຶ່ງທຸກຄົນ ທີ່ບໍ່ແມ່ນຕົ້ນບັກຮຽງນັ່ງມື້ກ່ອນນະ. ຫວັງວ່າມັນຊິມາເຂົ້າເລີຍທຸກຄົນ ສຳລັບມື້ນີ້ນະ ບັກຮຽງຊິນັ່ງຢູ່ນີ້ແຫຼະທຸກຄົນ. ກິນເຂົ້າທຸກຄົນ ກິນເຂົ້າຊື່ໆ ແນວກິນບໍ່ໄດ້ຖືມາທຸກຄົນ ບໍ່ມີແນວກິນ. ມື້ວານນີ້ບໍ່ໄດ້ກິນເຂົ້າ ມື້ວານ ກິນເພື່ອສຸຂະພາບ. ຮຽງມາຄົນດຽວ ທີມງານນຳແຍກຍ້າຍກັນໄປທາງໃໝ່ເບິດທຸກຄົນ. ບ້ານມອງເພິ່ນກໍລົງເຮືອ. ໄດ້ເວລາແລ້ວບາດນີ້ທຸກຄົນ ມີແຕ່ວ່າບ່າວຮຽງຊິນັ່ງຫ້າງຢູ່ນີ້ຈົນຮອດມື້ອື່ນເຊົ້າພຸ້ນແຫຼະທຸກຄົນ. ດຽວມີສະພາບເຫດການຫຍັງ ແລ້ວບ່າວຮຽງຊິອັບເດດໃຫ້ FC ໄດ້ເບິ່ງນະ. ຖ້າວ່າບໍ່ມີກະສະໄຕລ໌ເກົ່ານະທຸກຄົນ ແຕ່ວ່າມື້ນີ້ບ່າວຮຽງກະຄ່ອນຂ້າງໝັ້ນໃຈຢູ່ໄດ໋ ເພາະວ່າບ່າວຮຽງເຫັນໝູລີງມັນຫຼາຍທຸກຄົນ ມັນກິນມັນຖິ້ມລົງ ແນ່ນອນຢູ່ແລ້ວ ໝູນີ້ຕ້ອງມາທຸກຄົນ ມັນຊິມາກິນໝາກເດືອຍໄກ່ໂຕທີ່ລີງມັນຖິ້ມລົງນີ້ແຫຼະ. ເຮົາຊິນັ່ງຢູ່ນີ້ແຫຼະ ເປັນຈັ່ງໃດກໍໄປເບິ່ງນຳກັນນັ້ນແຫຼະ ສຳລັບມື້ນີ້ທຸກຄົນ. ຕອນນີ້ເວລາ 8 ໂມງ ຊິເຂົ້າ 9 ໂມງແລ້ວ ຍັງບໍ່ທັນໄດ້ມີອີ່ຫຍັງມາເລີຍທຸກຄົນ. ມິດນອນກໍບໍ່ໄດ້ຍິນນະ ມີແຕ່ວ່າບ່າວຮຽງຊິນັ່ງຕໍ່ໄປອີກທຸກຄົນ ຊິນັ່ງຕໍ່ໄປເລື້ອຍໆ ເລື້ອຍໆນະ. ຕອນນີ້ຍັງບໍ່ທັນມີຫຍັງມາເລີຍ. ໝູປ່າມາແລ້ວທຸກຄົນ ໝູປ່າມາແລ້ວ. ມາລຸ້ນນຳກັນວ່າມັນຊິເຂົ້າຕົ້ນບ່າວຮຽງບໍ່ ເພາະວ່າຢູ່ແຖວຕົ້ນທີ່ບ່າວຮຽງນັ່ງມັນມີສອງສາມກົກ. ຕອນນີ້ບ່າວຮຽງໄດ້ຍິນລະຫັດສຽງໝູປ່າແລ້ວ ປະມານ 30 ແມັດທຸກຄົນ ແຕ່ວ່າຍັງບໍ່ທັນມາຮອດຕົ້ນບ່າວຮຽງ. ບ່າວຮຽງໄດ້ຍິນສຽງໝູປ່າມາແລ້ວທຸກຄົນ. ຕອນນີ້ເວລາ 10 ໂມງແລ້ວທຸກຄົນ ຫຼືວ່າ 4 ທຸ່ມແລ້ວນະ. ໝູປ່າກຳລັງມາທຸກຄົນ ແຕ່ວ່າຕອນນີ້ມັນກຳລັງໄປກິນຢູ່ຕົ້ນຕົງກັນຂ້າມຢູ່ທຸກຄົນເອີຍ. ມັນຍັງບໍ່ທັນເຂົ້າມາຕົ້ນບ່າວຮຽງນະ ມັນຍັງກິນຢູ່ຕົ້ນຕົງກັນຂ້າມຢູ່. ບ່າວຮຽງກໍລໍລຸ້ນຢູ່ທຸກຄົນວ່າມັນຊິມາຕົ້ນບ່າວຮຽງຫຼືບໍ່ນະ. ມັນກາຍແລ້ວທຸກຄົນເອີຍ ມັນໄປກິນຢູ່ຕົ້ນທາງໜ້ານັ້ນ ມັນກໍຍ່າງລົງທາງລຸ່ມເລີຍນະ ມັນບໍ່ເຂົ້າຕົ້ນບ່າວຮຽງຊ້ຳທຸກຄົນເອີຍ ມັນຍ່າງລົງໄປຈ່າຍລຸ່ມເລີຍ. ໜ້າເສຍດາຍທຸກຄົນ ມັນບໍ່ເຂົ້າຕົ້ນບ່າວຮຽງຊ້ຳນະ. ໝູປ່າປະມານສີ່ຫ້າໂຕນີ້ແຫຼະທຸກຄົນເອີຍ. ບ່າວຮຽງໄດ້ຍິນສຽງມັນນະ ມັນຍ່າງລົງລຸ່ມເລີຍ ມັນກາຍຕົ້ນບ່າວຮຽງ. ແນວໃດກໍຕາມທຸກຄົນ ບ່າວຮຽງກໍຊິນັ່ງຕໍ່ໄປອີກທຸກຄົນ ມັນຊິເຂົ້າຫຼືບໍ່ເຂົ້າກໍຢ່າມັນ ບາງທີກົມໃໝ່ກໍຊິມາໃໝ່ທຸກຄົນ ມີແຕ່ຊິນັ່ງຕໍ່ໄປເລື້ອຍໆນະ. ໃນທີ່ສຸດກະແຈ້ງຈົນໄດ້ທຸກຄົນເອີຍ. ແລ້ວກະຫຼັງຈາກທີ່ໝູປ່າມັນເຂົ້າມາແລ້ວໃນຊ່ວງ 10 ໂມງນະທຸກຄົນເອີຍ ມັນເຂົ້າມາແລ້ວມັນບໍ່ເຂົ້າຕົ້ນບ່າວຮຽງຊ້ຳນະ ມັນເຂົ້າມາແລ້ວມັນໄປກິນຢູ່ຕົ້ນອື່ນ ແລ້ວມັນກໍຍ່າງອອກໄປເລີຍທຸກຄົນເອີຍ. ກໍໜ້າເສຍດາຍນະ. ມີແຕ່ຫອນນີ້ມາ ແລ່ນມາກາຍໂຕໜຶ່ງ ແຕ່ມັນກໍບໍ່ເຂົ້າອີກຫອນນະ. ມັນຍ່າງລົງລຸ່ມໄປເລີຍທຸກຄົນ ຍ່າງລົງຈ່າຍເຊໄປເລີຍນະ ມັນບໍ່ເຂົ້າຊ້ຳຕົ້ນບ່າວຮຽງ. ໜ້າເສຍດາຍອີກຄືເກົ່າທຸກຄົນ ເປັນເຫດການແບບຄ້າຍໆແບບເກົ່າອີກນະ. ມີແຕ່ວ່າບ່າວຮຽງຊິລົງບາດນີ້ທຸກຄົນ. ມື້ນີ້ນີ້ ບ່າວຮຽງລົງຈາກຫ້າງແລ້ວ ບ່າວຮຽງຊິເລາະລັດເສົາເລີຍທຸກຄົນ ຊິເລາະລັດເສົາລົງໄປເບິ່ງທາງໜ້າພຸ້ນ ຫາເບິ່ງຕົ້ນໝາກໄມ້ອີກ. ກິນມື້ຄືນນີ້ທຸກຄົນເອີຍ. ບ່າວຮຽງອັນນັ່ງຄ້າງຢູ່ຫັ້ນ ອັນຕົ້ນໂຕນັ້ນທຸກຄົນ. ຫ່າງຈາກນີ້ໄປບໍ່ເກີນປະມານ 10 ປາຍແມັດນີ້ ປະມານ 15 ແມັດທຸກຄົນ. ນີ້ ແລ້ວມັນມາທາງນັ້ນ ມັນມານະ ມັນລົງມາແຕ່ຈ້າຍ ມັນມາແລ້ວມັນເລີຍມາກິນຢູ່ໃນຕົ້ນນີ້. ນີ້ ໝູປະມານສີ່ຫ້າໂຕນີ້ແຫຼະທຸກຄົນ. ມັນມາແລ້ວມັນມາກິນຢູ່ນີ້ ມັນບໍ່ເຂົ້າຊ້ຳຕົ້ນບ່າວຮຽງນະ. ມັນກິນນີ້ແຫຼະ ແລ້ວມັນຍ່າງລົງໄປຈັ່ງຊີ້ເລີຍທຸກຄົນ. ມັນຍ່າງລົງໄປເຊເລີຍພຸ້ນ ລົງໄປເຊນວນເລີຍນະ. ມັນບໍ່ເຂົ້າຊ້ຳຕົ້ນບ່າວຮຽງທຸກຄົນເອີຍ. ເຫັນແຕ່ຮອຍມັນກິນ ໜ້າເສຍດາຍອີ່ຫຼີທຸກຄົນ. ນີ້ ໝູນະ ມັນມາກິນໃນຕົ້ນນ້ອຍໆໂຕນີ້ ນີ້ນ້ອຍນີ້. ໃກ້ໆ ເຫັນແຕ່ຮອຍມັນກິນເດ້ທຸກຄົນ. ມັນມາແລ້ວມັນມາທູດໃສ່. ຝູງລີງມັນບໍ່ໄດ້ໄປທາງໃດເດ້ທຸກຄົນ. ມັນແຕກອອກຈາກບ່ອນທີ່ບ່າວຮຽງພໍ້ມື້ວານນີ້ນະ. ມັນກໍໄປນອນແຖວນີ້ແຫຼະນີ້ ມັນນອນເຝົ້າຖ້າກິນໝາກໄດ້ໄຂ່ນະ. ນີ້ ຍັງເຫັນຢູ່ທຸກຄົນເອີຍ. ມັນຍັງກິນໝາກໄດ້ໄຂ່ເສີຍຢູ່ ນີ້ ແຖວຕົ້ນໄມ້ສູງ. ມັນບໍ່ໄປໃສເລີຍ ມັນເຝົ້າກິນຕັ້ງແຕ່ໝາກໄດ້ໄຂ່ແຖວນີ້. ມັນມາດຸດແຕ່ແຕກພີ້. ມື້ນີ້ນີ້ບໍ່ມານນັ້ນແຫຼະ ມື້ນີ້ທຸກຄົນ ສອງມື້ສາມມື້ແລ້ວ ເຮົາມາໃຊ້ຊີວິດຢູ່ໃນປ່ານີ້ ຍັງບໍ່ທັນມານຫຍັງເລີຍທຸກຄົນ. ມີແຕ່ວ່າຊິ ພຸ້ນແຫຼະ ກັບເມືອທັບເຮົາ ເມືອເວົ້າກັບທີມງານວ່າຊິເອົາຈັ່ງໃດຕໍ່ ຊິເອົາຈັ່ງໃດຕໍ່ ຄືນຕໍ່ໄປທຸກຄົນເອີຍ. ອາຫານເຊົ້າມື້ນີ້ກໍບໍ່ມຸມນຳທີມງານຄືເກົ່າແຫຼະມື້ນີ້. ເຂົາເຈົ້າກໍໄດ້ໄກ່ສອງໂຕສາມໂຕເດ້ນີ້. ເມື່ອສອງວານ ມີສອງ ສີ່ ສີ່ເລີຍເນາະ. ມື້ວານນີ້ໄດ້ສອງ ມື້ນີ້ກໍໄດ້ສອງ. ນີ້ປີ້ງໄກ່ນີ້ ໄດ້ກິນຍ້ອນທີມງານໄດ໋ນີ້. ພຸ້ນນະ ເອົາ ມາ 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 ໃຜຍັງບໍ່ທັນໄດ້ກິນ ນີ້ ລາບກະຮອກ ຟັນທອງລາບໃຫ້ກິນ. ເອົາ ມາ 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 ມານຳຫຼັງໝູ່ ກິນນຳຫຼັງໝູ່. ເອົາສີມືຂຶ້ນແຫວ່ງໄປຫາຍິງໄກ່ ເຫັນເບິດ ແຊບເລີຍ ລາບກະຮອກ. ກັບປີ້ງໄກ່ ປີ້ງໄກ່ນີ້ກໍໄດ້ກິນຜູ້ດຽວອີກ ທີມງານເຂົາບໍ່ກິນເດ້. ຂອງອີສັງ ກໍວ່າມີ ຂອງຈະໃຫ້ແລ້ວກໍຢູ່ເຮືອນຕິ ເຂົາວ່າເທົ່ານັ້ນນະ. ແລ້ວກໍວ່າອ້າຍມີກອງຢູ່ແລ້ວ. ພຸ້ນນະ ເຂົາວ່າ ມັນກໍເຈົ້າຊິຮູ້ດອກ ວ່າຜູ້ໜຶ່ງຖືກໍຄືແລ້ວ ໝາຍຖືມາຮ່ວມກັນ ລາວກໍຄິດວ່າອ້າຍມີ. ຂ້ອຍບໍ່ມີ ຂ້ອຍວ່າ ຂ້ອຍວ່າຂອງເຈົ້າໃຫ້ຂ້ອຍແລ້ວ. ພັດເພິ່ນບໍ່ເຂົ້າໃຈວ່າຂອງລາວເອົາໃຫ້ຂ້ອຍ. ປາຍັງຕົວໜຶ່ງບໍ່ເປົ່າ. ເພິ່ນບໍ່ເຂົ້າໃຈວ່າຂອງຢູ່ເຮືອນຫັ້ນບໍ່? ບໍ່ ມັນຖາມວ່າຂອງຫັ້ນ ຂ້ອຍຄິດວ່າລາວຊິເຂົ້າໃຈວ່າຂອງແມ່ນລາວເອົາໃຫ້ຂ້ອຍ ຂອງຮັກສາເດ້. ບັດນີ້ລາວເຂົ້າໃຈພັດວ່າຂ້ອຍຖືຂອງມານຳ. ຢູ່ໃສຂອງເຈົ້າ ເອົາມາໃຫ້ຂ້ອຍເບິ່ງເດ້. ອ້າວ ພໍ່ໃຫຍ່ຈ່ອຍກັບພານປ່າກໍເມືອແຫຼະ ທະຍອຍກັນເມືອ ມື້ກ່ອນນະກໍພານຕ້ອມ ຍັງເຫຼືອ 10 ຄົນບາດນີ້ທີມງານເຮົາ ປົກກະຕິມາ 13. 13 ເຮົາກໍຍັງຊິຢູ່ນີ້ອີກກ່ອນ ຟັງເບິ່ງຈັກມື້ໜຶ່ງສອງມື້ ຄັນວ່າບໍ່ໝານກໍເມືອຄືກັນແຫຼະ. ໄປນອນຢູ່ຖຽງຄືນໜຶ່ງໂດນພານ ຂ້ອຍຄິດເຫັນບັກໄຮຕົ້ນນັ້ນ ຕົ້ນບໍ່ເປົາເວົ້າ. ນີ້ໄຟເຕົາຖ່ານນີ້ບໍ່ຍາ. ໂອ້ເນາະ ຄັນຊະວ່າມາຫາກິນມາຫາຢາກຫັ້ນບໍ່ຫິວດອກ. ປີ້ງເສັ້ນນັ້ນ ແຕ່ເວົ້າເລື່ອງວ່າທີມງານເຮົາຫຼາຍຄົນນີ້ມັນບໍ່ກຸ້ມກັນເນາະ. ເລື່ອງຫາກິນນີ້ພໍ ແຕ່ວ່າເລື່ອງຫາກິນນີ້ພໍໄດ້ກິນຢູ່ ປະເພດສັດນ້ອຍນີ້. ໂອ້ ຄັກຢູ່ໄດ໋ລະ. ໂອ້ຍ ຄັນຂ້ອຍບໍ່ຍິງ ອັນນີ້ລະເຂົາເອີ້ນວ່າມາໃຊ້ຊີວິດຢູ່ໃນປ່າ ມາກິນເຂົ້າປ່າ. ຄັນບໍ່ທັບກໍຊິກວນເບິດຄືນ. ຕັດອອກ ແຕ່ວ່າບໍ່ຕັດ ວ່າຂ້ອຍກໍເຮັດ ເອົາເບິດ ຊຸມມາເສຍປືນ ມັນມີຊຸມເດ້. ເອົ້າ ເຈົ້າບໍ່ໄດ້ໄປນຳເຂົາບໍ່? ບໍ່ນະ ຢູ່ເດ້ເນາະ. ຢູ່ຫັ້ນແຫຼະ ຂ້ອຍໄປກ່ອນ. ເອີ ຕຽມຊິໄປແຕ່ຕາຜູ້ແລກເນາະ. ເອົາ ທີມງານເຮົາໄປແລ້ວໄດ໋ທຸກຄົນເອີຍ ກິນເຂົ້າແລ້ວ ແລ້ວກໍໄປ ບໍ່ມີໃຜຢູ່ຈັກຄົນເລີຍ. ເອີ ຕາມໜ້າທີ່ໃຜມັນ ນາຍພານທອງແທ້ ພານສົມພິດ ແລ້ວກໍໃຜອີກແດ່ ໄອ້ກ້ອງແດ່. ໂອ້ ພວກເພິ່ນຂຶ້ນເທິງພຸ້ນ ຂຶ້ນໄປພຸ້ນແຫຼະ. ພວກເພິ່ນໄປນອນຖ້າຢູ່ແຖວຖຽງເຮົາພຸ້ນແຫຼະທຸກຄົນ ເພາະວ່າພວກເພິ່ນເຫັນຕົ້ນໝາກໄມ້ແລ້ວກໍຊິໄປພົກ ອັນແຖວໂປ່ງແຖວໜອງນ້ຳຫຍັງຕ່າງໆ. ດຽວເຮົາຊິຕົ້ມກະຮອກໄວ້ກ່ອນ ເພາະວ່າກະຮອກທີມງານເຮົາໄດ້ສອງໂຕສາມໂຕໄດ໋ມື້ເຊົ້ານີ້. ໂຕນີ້ກໍຊິຕົ້ມກິນ ເພາະວ່າມື້ເຊົ້ານີ້ກິນອັນນັ້ນແຫຼະເດ້ ກິນລາບມັນລະ. ມັນຊິຕົ້ມຂີ້ຂົມໆກິນບັດນີ້ ເພາະວ່າຕົ້ມໄວ້ຊື່ໆດອກ. ເພາະວ່າທີມງານເຮົາກະ ເຂົາໜີເບິດແລ້ວເດ້ ເຂົາໄປເບິດແລ້ວ ເຂົາຫໍ່ເອົາເຂົ້າເອົານ້ຳເຂົາກໍໄປແລ້ວ. ນີ້ເຮົາຊິຕົ້ມກິນບັດນີ້ ໂຕນີ້ ລາວຜູ້ຢູ່. ລົງມາຫາຢູ່ຫາກິນຢູ່ເຊນວນນີ້ ຖ້າວ່າບໍ່ໝານສັດໃຫຍ່ນີ້ກໍບໍ່ຫິວດອກທຸກຄົນ. ບໍ່ໄດ້ກິນປາກໍພໍໄດ້ກິນສັດນ້ອຍແຫຼະ. ທີມງານເຮົາກໍມາຫຼາຍຄົນ ຜູ້ໜຶ່ງໄດ້ອັນໜຶ່ງມາ ຜູ້ໜຶ່ງໄດ້ອັນສອງມາ ມາໂຮມກັນມັນກໍຫຼາຍເອງ. ກະຮອກນີ້ແຮ່ງຊິເລີ່ມຫຼາຍ ເພາະວ່າໃນຊ່ວງນີ້ມັນເລີ່ມມີໝາກໄມ້ແລ້ວເດ້ທຸກຄົນເອີຍ ມັນເລີ່ມມີໝາກໄມ້ແລ້ວ. ຈັກໜ້ອຍກໍຊ່ວງລະດູໝາກປາກແຮ່ງຊິຫຼາຍ. ໂຕບັກໃຫຍ່ນະ ຖິ້ມບໍ່? ຮະ? ປາຫຍັງ? ແມ່ນມັນເນົ່າແລ້ວບໍ່? ເອົາເມຍຕີ ໂອ້ຍ ແມ່ເຖົ້າພີ່ນ້ອງເຂົາມາ ເສຍດາຍຂະໜາດ ເສຍດາຍອາຍ ເຂົາຫຍັງກໍເຮັດເປັນເບິດ ຜັກ 30 ນານ ອ້າຍປູກ ປາ ໝູຫ້າໂຕ ລ້ຽງ. ເອົາ ນີ້ກໍປາແຫ້ງທີ່ທີມງານເຮົາໄດ້ມື້ວານນີ້ແຫຼະທຸກຄົນເອີຍ ເທິງມື້ວານແລ້ວກໍເທິງວັນເສົານີ້ ເຂົາມາຕາກໄວ້ຢູ່ໃນນີ້ ແຕ່ວ່າບໍ່ໄດ້ດັງໄຟໃສ່ດອກ ຕາກແດດເອົາ ເພາະວ່າມັນໄດ້ບໍ່ຫຼາຍເດ້. ມັນບໍ່ຄືທີມງານໃຫຍ່ເຮົາລົງມາ ເທິງທັງພໍ່ເບົາຮຽງ ແລ້ວກະເທິງທີມງານຜູ້ອາວຸໂສຫຍັງຕ່າງໆ ເຮົາກໍເລີຍບໍ່ຄ່ອຍມີເວລາໃສ່ມອງທຸກຄົນເອີຍ ມີແຕ່ເນັ້ນເລື່ອງຫາກິນທາງໂຄກຢ່າງດຽວ. ວັນເສົານີ້ກໍບໍ່ຖືກ ວັນເສົານີ້ກໍພານທອງເພິ່ນໄປຢາມມາກໍໄດ້ ມັນກະໄດ້ບໍ່ຫຼາຍ ເພາະວ່າເຮົາບໍ່ໄດ້ລົງມາຫາປາໂດຍສະເພາະເດ້. ແຕ່ວ່າໃນຊ່ວງນີ້ຫັ້ນປາຖືກຫຼາຍເດ້ທຸກຄົນ ເພາະວ່ານ້ຳມັນກໍບົກລົງແດ່ເລີຍເດ້ ນ້ຳບົກລົງຫຼາຍ. ບໍ່ໃຫ້ມັນຕິດ ມັນຕິດ. ເອົາ ເອົາ ເຂົາຫໍ່ເອົາເຂົ້າເດ້ເນາະ. ມີແຕ່ພານມອງກັບໝໍຕຸດ. ແນ່ ອຶບ ມາຈັ່ງໃດອີກ ມັນມາຖືກຢູ່ນີ້ ໃຊ່ລະ ນີ້ ຫຼຸດເລີຍ ຫຼຸດເລີຍ. ອຶບ ໂອ້ຍ ນີ້ ມາຖືກມອງເກົ່ານີ້ ມອງກໍຊິເປັນມອງທີມງານເຮົາແຫຼະທຸກຄົນ ມັນຂາດ ເຂົາຖິ້ມ. ນີ້ ໂອ້ຍ ນີ້ແຫຼະ ອັນນີ້ຄືວັງພົດທຸກຄົນເອີຍ ນີ້ ເຂົາເອີ້ນຊື່ວ່າວັງພົດ ເປັນວັງທີ່ໃຫຍ່ກວ່າໝູ່ທີ່ສຸດ ຢູ່ໃນລຳເຊນວນນີ້ແຫຼະທຸກຄົນເອີຍ. ແຕ່ຄາວແຕ່ກີ້ ຫຼືວ່າແຕ່ຄາວແຕ່ພໍ່ແຕ່ແມ່ເຮົານີ້ ມັນມີນ້ຳຟົດຂຶ້ນມາຕັ້ງແຕ່ພື້ນ ຕັ້ງແຕ່ດ້ານລຸ່ມນະ ຂຶ້ນມາຟົດເປັນຟອງ ເປັນຟອງ ເປັນຟອງ ເປັນອັນນັ້ນນະ ຄ້າຍໆແບບໝໍ້ນ້ຳຮ້ອນຕົ້ມນ້ຳນັ້ນແຫຼະທຸກຄົນເອີຍ ທົ່ວເບິດວັງໄດ໋. ແຕ່ວ່າປັດຈຸບັນນີ້ມັນມີບ່ອນທີ່ມັນຟົດຂຶ້ນນະ ພຽງເປັນບາງຈຸດເທົ່ານັ້ນນະ. ນີ້ ສ່ວນຫຼາຍມັນຊິຟົດແຕ່ຢູ່ໃນບ່ອນທາງອັນນ່າ ທາງຂ້າງເບື້ອງນະ. ແຕ່ວ່າຊື່ນີ້ຍັງຖືກຮ້ອງມາວ່າວັງພົດອີກຄືເກົ່າແຫຼະທຸກຄົນ. ນີ້ ປະເພດສັດນ້ຳນີ້ມີຄົບທຸກຢ່າງທຸກຄົນເອີຍ ປານ້ອຍປາໃຫຍ່. ນີ້ ໃສ່ມອງນີ້ກໍຖືກທຸກຄົນເອີຍ ວັງໂຕນີ້ນະ. ແຕ່ວ່າສ່ວນຫຼາຍກໍບໍ່ມີໃຜຫານລົງ ເຂົາຢ້ານທຸກຄົນເອີຍ ເພາະວ່າມັນວັງໃຫຍ່ ຄວາມກວ້າງມັນມົນທົນເລີຍເດ້ທຸກຄົນ ປະມານ 400-500 ແມັດນີ້ ນີ້ ແຕ່ຝັ່ງບ່າວຮຽງໄປຫາຝັ່ງນະ ໄດ້ແຫຼະປະມານ 500 ແມັດ ນີ້ ຄວາມໄກນະ ແນມເບິ່ງແນວນີ້ຄືຈະເຈາະໄດ້ທຸກຄົນ ທີ່ຈິງນະມັນໄກໄດ໋ ນີ້ ນ້ຳກໍໃສອີກ ນ້ຳນີ້ ອັນນັ້ນຂຶ້ນໄປນີ້ເປັນຫົນທາງເລາະຮິມເຊໄປພຸ້ນເລີຍນີ້ ອັນນີ້ຈະເປັນຟາກຝັ່ງຂອງເບື້ອງເຂົາ ອັນນັ້ນເມືອງທ່າພັງທອງ ຫຼືວ່າແຂວງສະຫວັນນະເຂດນີ້ແຫຼະ ຂ້າມໄປນີ້ແມ່ນຟາກຂອງເຂົາເບິດ ເວລາເຂົາເຈົ້າມາຫາຢູ່ຫາກິນ ເຂົາເຈົ້າຂີ່ລົດຈັກມາໄດ໋ ລົງມາຮອດເຊນວນເລີຍເດ້ນີ້ ສຽງລົດຈັກເຂົາເຈົ້າ ແຕ່ວ່າທາງເຂດບ່າວຮຽງນີ້ແມ່ນຈອດລົດໄວ້ຢູ່ເທິງທຸກຄົນເອີຍ ເອົາລົດຈັກລົງມາບໍ່ໄດ້ ລົດໄຖລົງມາກໍບໍ່ໄດ້ ລົດຈັກສາມຄັນສີ່ຄັນເຂົາຂີ່ມາຢູ່ ເຂົາມາຫາກິນເດ້ ສະບາຍ ເຂົາຂີ່ລົດຈັກນະ ມີແຕ່ເຮົານີ້ແຫຼະບໍ່ໄດ້ຂີ່. ໂອ້ ໄດ້ສອງໂຕນີ້ບໍ່? ຮະ? ໂອ້ ໂຕໃຫຍ່ເຕີບເນາະ ປາໂທ້ ໃສ່ໂຕກະບານເລີຍເນາະ ນີ້ ປານິນນີ້ກໍຍິງເອົາບໍ່ນີ້? ເດ້ ທີມງານເຮົາໄປຍິງປາມາອັນໄດ້ນີ້ທຸກຄົນນີ້ ຫາເລາະຕາມຕາຝັ່ງ ເຫັນມັນພູນ້ຳລະງາງລະງາງກໍໃສ່ໂລດ. ໂອ້ ໂຕນີ້ໄຊບໍ່ໃຫຍ່ເນາະ ປາຄໍ່ ບໍ່ແມ່ນປາຊະໂດເນາະ ໂຕນີ້ເນາະ ນີ້ ໂຕນີ້ປາຄໍ່ນີ້ ໂຕນີ້ປານິນທັບທິມນີ້ ປະມານໂລໜຶ່ງ. ບໍ່ເຫັນເຈົ້າກິນເປັນຕາແຊບຕານົວຊະດອກ ຍັດໃສ່ ຍັດໃສ່. ໂຕມັນພູຫຼືວ່າປາ? ຮະ? ບູຫຍ້າ ບູຫຍັງ ໃຜ ກ້ວຍກິນນະ ເຈົ້າຮະ ຄືລຳອ້ອຍນະ ຈະບູຫຍັງ? ພາອ້າຍໄປບູ ບ່ອນຕົວພັກຊັດໆ ກໍສະແລບລົງ ໄປຫັ້ນ ອອກແຕ່ນີ້ເດ້ ບ່ອນວັງຄອນຂວາງ ບູໄປຕາມອັນນັ້ນເລີຍ ບໍ່ຈັກນ້ຳ ຈັກຫຍັງ ໄປຮອດຫັ້ນ ຄວາຍຍັງບໍ່ທ່ຽວ ມັນຊັນມັນໂຫ ມີແຕ່ພວກເຈົ້ານະທ່ຽວນີ້. ໂອ້ ພິລຶກອີ່ຫຼີເນາະ ທ່ຽວໄປ ກໍໄປນັ່ງໃນບ່ອນ ແຕ່ບໍ່ເລິກນີ້ແຂ້ງຂານີ້ລາຍເບິດເນາະ ມຸມເມົາເບິດ. ນີ້ ສະບຽງອາຫານເຮົາກໍຫ້ອຍປະໄວ້ດີແຫຼະ ນີ້ ນີ້ ໄກ່ກໍບໍ່ມີໃຜກິນ ໄກ່ກໍ ຜູ້ໃດກໍຖື ຢ້ານແຕ່ແຕກແຍກກັນ ມີແຕ່ເຮົາກິນຢ່າງດຽວ. ແນວນີ້ກໍຫວານບັກເຜິ້ງແລ້ວແນວນີ້. ບາງຢ່າງທີ່ທີມງານເຮົາໄດ້ປາ ດຽວເຮົາກໍຊິລອງໄປດັກຍິງເບິ່ງທຸກຄົນ. ມັນຂຶ້ນຢູ່ນີ້ ໃນວັງພົດນີ້ ນີ້ມັນມັກຂຶ້ນຢູ່ໃນນີ້ນະ ນີ້. ນີ້ ຕອນທີ່ບ່າວຮຽງຍ່າງມາວ່າຊັ້ນນະ ບ່າວຮຽງເຫັນມັນຂຶ້ນຢູ່ນີ້ແຫຼະ. ດຽວຊິນັ່ງດັກມັນຢູ່ນີ້ທຸກຄົນ ວ່າມັນມາ ມັນມາຂຶ້ນຢູ່ນີ້ ເຮົາຊິຍິງ. ຮຽບຮ້ອຍ ຮຽບຮ້ອຍ. ປາຊ່ອນໃຫຍ່ໄຊຄວາຍ ເຫັນບໍ່? ນີ້ ຢູ່ບໍ່? ປາດໂທ້ ໂຕບັກໃຫຍ່ມັນນີ້ທຸກຄົນເອີຍ. ໂຕບັກໃຫຍ່ມາເລີຍທຸກຄົນເອີຍ. ເບິ່ງພຸ້ນ ໃຫຍ່ກວ່າແຂນນີ້ແຫຼະນີ້ ນີ້ ເອີຍ ດີ ບາງຢ່າງນີ້ສອງໂຕທຸກຄົນເອີຍ. ມັນຂຶ້ນມາສອງໂຕ ບາງຢ່າງນີ້ ບ່າວຮຽງເລືອກຍິງໂຕໃຫຍ່ທຸກຄົນເອີຍ. ນີ້ ໂອ້ ໂຕບັກໃຫຍ່ມັນເລີຍ. ໂຕນີ້ກໍຊິໄດ້ຢູ່ປະມານ 8 ຂີດ ຫຼືວ່າ 9 ຂີດແຫຼະ ບໍ່ເຖິງໂລທຸກຄົນ. ນີ້ ມັນໃຫຍ່ຢູ່ ນີ້ ເຫັນບໍ່? ເອົາ ມາເລີຍ ພໍດີເຮົາ ອັນນັ້ນ ເອົາໄປສົມທົບກັບທີມງານເຮົາເລີຍທຸກຄົນ. ທີມງານເຮົາກະໄດ້ໂຕໜຶ່ງ ປາຄໍ່ໃຫຍ່ ແລ້ວກະກັບປານິນອີກໂຕໜຶ່ງ. ນີ້ ຖ້າວ່າເຮົາມີເວລາພໍນະທຸກຄົນ ໃນແຕ່ລະມື້ນີ້ເຮົາຫາເລາະຕາມຕາຝັ່ງ ຫາເລາະນັ່ງດັກນັ່ງຝົກນະ ມັນຊິຂຶ້ນມາທຸກຄົນ. ອັນນີ້ແຄ່ພຽງປາຄໍ່ນະ ຖ້າວ່າເປັນປາຊະໂດ ຫຼືວ່າປາກວນອີ່ຫຍັງນີ້ ມັນໃຫຍ່ກວ່ານີ້ ຖ້າວ່າເຮົາໄດ້ແລ້ວມັນຄຸ້ມເລີຍເດ້ທຸກຄົນ ມັນຄຸ້ມເລີຍພີ້ ລະດັບພີ້ເລີຍ ລະດັບຂາ. ຖ້າວ່າເປັນປາຊະໂດ ຫຼືວ່າປາ ອັນນີ້ປາກວນນະ ແຕ່ວ່າໂຕນີ້ມັນເປັນປາຄໍ່ທຸກຄົນ ນີ້ຍັງບໍ່ໃຫຍ່ເທົ່າປາຊຸມນະຊະ. ແຕ່ວ່າໄດ້ຢູ່ບ້ານເຮົາຊ່ຳນີ້ກໍດັງປຶງແລ້ວທຸກຄົນເອີຍ. ເອົາ ກາຍທີມງານເຮົາກ່ອນບາດນີ້ ນີ້ ມານັ່ງບໍ່ພໍ 5 ນາທີທຸກຄົນເອີຍ ໄດ້ບໍ່ປະມານ 2 ນາທີ 3 ນາທີນີ້ແຫຼະ ປະມານນີ້ແຫຼະ. ນີ້ພານກຸ້ງ ນີ້ຂ້ອຍກໍໄດ້ ໄດ້ແຕ່ພວກເຈົ້າຫັ້ນບໍ່ ພານມອງເອີຍ. ຮະ ໂຕນີ້ເຮັດແນວໃດກິນອີກໂຕນີ້? ເພິ່ນຊິໝັກໄວ້ໜຶ້ງໂຕນີ້. ເອົາໄວ້ໜຶ້ງເນາະ. ແມ່ນ ປາຄໍ່ເພິ່ນວ່າຊິຕົ້ມເອົາ. ໂຕນີ້ໄວ້ໜຶ້ງ ໂຕນີ້. ປາດໂທ້ ຕົ້ມສົມເນາະ. ຕົ້ມສົມໃສ່ມົດແດງນີ້. ຄັກແລ້ວ ຂອງຂ້ອຍຍັງບໍ່ທັນຕາຍເດ້. ໂອ້ ເອົາຜູກໄວ້ ຜູກໄວ້ເນາະ. ເຮົາຜູກໄວ້ກ່ອນ. ຜູກໄວ້ ເພາະວ່ານີ້ກໍຄືເວົ້າອາຫານ ມັນເຫຼືອກິນແລ້ວແນວກິນເຮົາ ອາຫານແຫ້ງກໍຍ່ອຍເປັນລຳສ້າງຢູ່. ແມ່ນໆ. ອາຫານເຮົາຜູ້ຫ້ອຍໄວ້ ລອງຕ້ອງແລ່ງແຕ່ງຢູ່ບໍ່ອຶດ. ໂອ້ຍ ຫຼິ້ນຄືເດັກນ້ອຍແລ້ວບາດນີ້. ເອົາຜູກໄວ້ ຜູກໄວ້ ມັນຍັງບໍ່ທັນຕາຍເດ້. ນີ້ກໍໃກ້ຊິຄ່ຳແລ້ວທຸກຄົນ ໃຫ້ກິນເຂົ້າມື້ລະຄາບສອງຄາບ. ນີ້ ມັນກໍຊິຮອດເວລາອອກໄປຫາລັດແລງອີກຄືເກົ່າ ໄປຫານັ່ງຫ້າງຄືເກົ່າ. ມີແຕ່ວ່າສຳລັບຄລິບນີ້ກໍບໍ່ມີຫຍັງຫຼາຍດອກທຸກຄົນ ຍັງບໍ່ໝານ. ມີແຕ່ວ່າຄລິບໜ້າກ່ອນ ຈັ່ງຄ່ອຍວ່າກັນໃໝ່ທຸກຄົນເອີຍ. ຊິໂຊກຊິໝານກັບພຸ້ນແຫຼະ ຢູ່ຕໍ່ໄປອີກມື້ໜ້າພຸ້ນແຫຼະທຸກຄົນ.